ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເໝິດທຸກຄົນເນາະທຸກຄົນ. ແຕ່ເມື່ອກີ້ນ້ອຍຕື່ນມາກະປັດກວາດຫ້ອງທຸກຄົນ ອາບນ້ຳ ແຕ່ເມື່ອກີ້ນ້ອຍຫາກະອາບນ້ຳແລ້ວ ແລ້ວກະມາປັດຫ້ອງ ອາບນ້ຳລ້າງໜ້າລ້າງຕາທຸກຄົນ ກະມາປັດຫ້ອງ. ດຽວເຮົາໄປເຮັດຢູ່ເຮັດກິນທຸກຄົນ. ລ້າງເຫັດມື້ຄືນນີ້ທຸກຄົນ ເຫັດເຮົາມື້ຄືນນີ້ນະ ຍັງບໍ່ທັນໄດ້ລ້າງ ແຕ່ເມື່ອກີ້ນ້ອຍຊ້ອມແລ້ວມື້ຄືນນີ້ ມັນເປັນໃບໃຫຍ່ຂຶ້ນແລ້ວທຸກຄົນ ເຫັດນີ້ ໃບໃຫຍ່ຂຶ້ນ. ມື້ຄືນນີ້ຍັງເປັນໃບນ້ອຍໆແບບນີ້ທຸກຄົນ ແຕ່ວ່າມາຮອດມື້ນີ້ມັນເປັນໃບໃຫຍ່ຂຶ້ນລະ. ເອົາ ເຮົາຊິໄປລ້າງເຫັດນີ້ກະມາເຮັດຢູ່ເຮັດກິນເລີຍເນາະທຸກຄົນເນາະ. ມັນເປັນໃບໃຫຍ່ຂຶ້ນໝົດແລ້ວທຸກຄົນ ມື້ຄືນນີ້ຍັງໃບນ້ອຍຢູ່ ມາມື້ນີ້ໃບໃຫຍ່ລະ. ນົກນ້ອຍ ນົກນ້ອຍບິນມາແຕ່ພຸ້ນ ມາຈັບຢູ່ນັ້ນ. ມັນເປັນໃບໃຫຍ່ຂຶ້ນລະ ລ້າງຍາກ ມັນເປື່ອຍງ່າຍ. ຮຽບຮ້ອຍທຸກຄົນ ເຮົາກໍລ້າງແລ້ວ. ຂີ້ລໍມື້ຄືນນີ້ໄດ້ໜ້ອຍໜຶ່ງທຸກຄົນ. ຂີ້ລໍທຸກຄົນ ແກງເຫັດປວກໃສ່ກັບຂີ້ລໍຈີໂປມມື້ນີ້. ຕົວສຸດທ້າຍ ໄດ້ໜ້ອຍດຽວມື້ນີ້ ຂີ້ລໍທຸກຄົນ ແຕ່ມື້ກະຕິມນ້ອຍບໍ່ໄດ້ກ້ານ ເຫັນມັນມາແຖວນີ້ເລີຍຈັບເອົາ ໄດ້ເຈັດແປດໂຕທຸກຄົນ. ຄັນຈັບຊອກເລາະຈັບກໍໄດ້ຫຼາຍຢູ່ມື້ຄືນນີ້ ແຕ່ວ່າແຕ່ມື້ກະຕິມນ້ອຍບໍ່ໄດ້ຈັບ ບໍ່ໄດ້ຊອກ ກໍເລີຍວ່າໄດ້ໜ້ອຍ. ນີ້ມັນເປັນຂຽດກະປາດທຸກຄົນ ແກງໃສ່ກັບເຫັດນີ້ລະທຸກຄົນ. ທຸກຄົນ ຂຽດກະປາດ. ໂອ້ ໄຂ່ເຕັມທ້ອງເລີຍທຸກຄົນ. ແປ້ງນົວລົງໄປ. ສຸກແລ້ວທຸກຄົນ ແກງເຫັດເຮົາ ຕັກໃສ່ຖ້ວຍແລ້ວກໍຊິໄປກິນເລີຍທຸກຄົນ. ອໍ ແຊບໆເລີຍພໍ່ແມ່ພີ່ນ້ອງ. ມື້ຄືນນີ້ກໍແກງເຫັດທຸກຄົນ ມາມື້ນີ້ກໍແກງເຫັດ ແຕ່ວ່າມື້ນີ້ກໍແກງໃສ່ຂຽດກັບຈີລໍ ຈີປົມທຸກຄົນ. ໜຶ້ງໄວ້ກິນເທື່ອໜ້າອັນນີ້. ຕັ້ງໝໍ້ໜຶ້ງເຫັດແລ້ວເຮົາຈຶ່ງກິນເຂົ້າທຸກຄົນ. ໜຶ້ງເຫັດປະໄວ້. ສ່ແປ້ງນົວນຳຊະ ໃສ່ເກືອແລ້ວ. ໜຶ້ງສຸກເຮົາໄປເຮັດຕຳແຈ່ວເຫັດກໍໄດ້ທຸກຄົນ. ໜຶ້ງເຫັດແລ້ວເຮົາກໍຊິມາກິນເຂົ້າເນາະທຸກຄົນເນາະ. ມາທຸກຄົນ ກິນເຂົ້າບັດນີ້ພໍ່ແມ່ພີ່ນ້ອງ ກິນເຂົ້ານຳເດີທຸກຄົນ. ກິນເຂົ້າເຊົ້າທຸກຄົນ ເຂົ້າເຊົ້າກະ 8-9 ໂມງສວຍແລ້ວທຸກຄົນ ຫາກໍມາກິນ. ມາ ມາທຸກຄົນ ກິນແກງເຫັດປວກ. ແຊບ. ແກງເຫັດປວກໃສ່ກັບຂຽດທຸກຄົນ ຂຽດຕະປາດ ໃສ່ຈີ່ນາຍ. ມາ ມາ ພໍ່ແມ່ພີ່ນ້ອງ. ທຸກຄົນ. ແຊບຄືເກົ່າທຸກຄົນ. ຕອນນີ້ໄຫຍັງໜຶ້ງຢູ່ທຸກຄົນ. ມັນກະເປັນໜຶ້ງເຫັດປວກທຸກຄົນ ເຮົາໜຶ້ງໄວ້ກິນຕອນສວຍ ຫຼືວ່າຕອນແລງທຸກຄົນ. ແຊບຄືເກົ່າທຸກຄົນ ແກງເຫັດນີ້. ຊື້ນຳເຂົາເຈົ້າແພງກະເປັນຊື້ຢູ່ທຸກຄົນ. ເຫັດນີ້ມັນແຊບທຸກຄົນ ເຫັດປວກນະ. ນີ້ເປັນຕົ້ນມັນ ຕົ້ນເຫັດທຸກຄົນ. ຫຼັງຈາກກິນເຂົ້າແລ້ວ ເຮົາຈະໄປເບິ່ງມັນທຸກຄົນ. ເມື່ອວານຕອນແລງນີ້ໄດ້ມັນລົດໜຶ່ງ ລົດ 10 ລໍ້ ລົດດຳທຸກຄົນ ໄດ້ລົດໜຶ່ງ ເຂົາເຈົ້າມາສົ່ງ. ດຽວມື້ນີ້ໄດ້ອີກທຸກຄົນ. ດຽວຈັກໜ້ອຍແຕ່ເມື່ອກະຕິບນ້ອຍຊິພາທຸກຄົນໄປເບິ່ງມັນມື້ວານນີ້ທຸກຄົນ ຊື້ໄດ້ມື້ວານນີ້. ມື້ວານນີ້ເອົາໄປສົ່ງໂຮງງານ 30 ປາຍຕົ້ນທຸກຄົນ ລົດໜຶ່ງ 30 ປາຍຕົ້ນ ໄປສົ່ງໂຮງງານແລ້ວມື້ວານນີ້ ມັນຍັງເຫຼືອອີກ. ດຽວແຕ່ເມື່ອກະຕິບນ້ອຍຊິພາທຸກຄົນໄປເບິ່ງມັນ ເຂົ້າແລ້ວແລ້ວເນາະທຸກຄົນເນາະ ກໍໄປເບິ່ງໄປຊົມນຳກັນເລີຍເນາະທຸກຄົນເນາະ ຈັກໜ້ອຍເນາະ. ຂຽດທຸກຄົນ. ແກງຂຽດໃສ່ເຫັດປວກນີ້ກໍແຊບຢູ່ເດ້ທຸກຄົນ. ກິນຫຼາຍຊິຫຼໍ່ທຸກຄົນ. ມັນ ກິໂລນີ້ກໍມັນແຊບທຸກຄົນ. ໜຶ້ງເຫັດເຮົາກໍສຸກແລ້ວທຸກຄົນ. ກໍຂາຕັ້ງກ້ອງແຕ່ເມື່ອກີ້ຕິບນ້ອຍຫັກແລ້ວທຸກຄົນ. ບໍ່ມີຂາຕັ້ງກ້ອງແລ້ວ ວັນນີ້ໄດ້ໃຊ້ມືຈັບອີກແລ້ວທຸກຄົນ. ມັນຫັກອອກແລ້ວວັນນີ້. ເອົາ ໄປເບິ່ງມັນເນາະທຸກຄົນເນາະ ງາມຢູ່ທຸກຄົນ. ດຽວໄປໃຫ້ເບິ່ງໃກ້ໆເນາະທຸກຄົນເນາະ. ກະຊິໄດ້ຈົບຄລິບຢູ່ກອງມັນເລີຍພໍ່ແມ່ພີ່ນ້ອງ. ກະຖືວ່າງາມຢູ່ພໍ່ແມ່ພີ່ນ້ອງ ມັນລະດັບນີ້ຖືວ່າງາມ. ໝາກໃຫຍ່ພໍ່ແມ່ພີ່ນ້ອງ. ມັນເຮົາຊື້ໄດ້ມື້ວານນີ້ ອັນນີ້ກະ ມື້ນີ້ກະວັນທີ 2 ເຂົ້າວັນທີ 2 ແລ້ວເນາະພໍ່ແມ່ພີ່ນ້ອງ. ວັນທີ 3 ທີ 4 ທີ 5 ກະປິດເນາະທຸກຄົນເນາະ ປິດຊື້ມັນ ປິດຊື້ມັນຕົ້ນແລ້ວ. ສຳລັບຊື້ຢູ່ບ້ານນ້ຳຈອຍນາໂທທຸກຄົນ ກະຊິໄດ້ປິດມື້ວັນທີ 5 ກະພໍ່ແມ່ພີ່ນ້ອງມີມັນກະຮີບຮ້ອນເອົາມາຂາຍ ໃນຊ່ວງນີ້ຍັງທັນທຸກຄົນ. ມື້ໜຶ່ງ ສອງມື້ ສາມມື້ນີ້ ຮອດວັນທີ 5 ກະຖືວ່າເຮົາຈະປິດ ແລ້ວກະບໍ່ຮັບຊື້ເລີຍເນາະພໍ່ແມ່ພີ່ນ້ອງເນາະ. ເອົາເນາະທຸກຄົນ ກະສຳລັບຄລິບນີ້ກະບໍ່ມີຫຍັງຫຼາຍທຸກຄົນ ກະເຮັດຢູ່ເຮັດກິນ ກະຊິໄດ້ຈົບຄລິບລົງພຽງສ່ຳນີ້ເນາະພໍ່ແມ່ພີ່ນ້ອງເນາະ. ບາຍບາຍທຸກຄົນ.